ຄົນຕັດມື້ນີ້ບໍ່ ຕັດແຕ່ວານນີ້ບໍ່ ຕັດໃບນີ້ ເອົາລົງຕົວຍບໍ່? 40 ຖົງ ດຽວນີ້ໄດ້ຈັກຖົງແທ້ດຽວນີ້? ຍັງເຫຼືອສາມຖົງ ເຫຼືອແຕ່ປາຍມັນ 40 ໄປຈັກໄປໃສເລີຍ ເຫຼືອແຕ່ປາຍ ໄດ້ໄປສາມຖົງພີ່ນ້ອງ. ມັນກໍເປັນໄວຢູ່ດອກໝາກນີ້ເນາະ ເອົາແຕ່ເຮົາຕັດໃບມັນອອກໃສ່ປຸ້ນ ແລ້ວກໍເທົ່າດຽວ. ຍາກແຕ່ຊ່ວງເຮົາເຮັດທາງນີ້ເນາະ ເຮັດທາງນີ້ແຫຼະ. ປຸ້ນເພິ່ນພີ່ນ້ອງ ເພິ່ນເຮັດໃຊ້ເອງເລີຍ ຕາກແດດຕາກໄວ້. ກໍທັກທາຍພີ່ນ້ອງ ທັກທາຍສະບາຍດີພີ່ນ້ອງເອີຍ. ມື້ນີ້ກໍມາເລາະຮົ້ວເລາະສວນຄືເກົ່າພີ່ນ້ອງ ເລາະສວນໝູ່ ເພິ່ນຈັກຊິຢູ່ບໍ່ຢູ່ພີ່ນ້ອງເອີຍ. ເຫັນວ່າໄປຕັດໃບຟັກແມ້ວ ຄືມັກເວີແຫຼະພີ່ນ້ອງເອີຍ. ສວນກາເຟເພິ່ນ ສຸກໄປນຳແຫຼະພີ່ນ້ອງ ກາເຟກໍໄດ້ ເປັນອາຣາບິກາພີ່ນ້ອງເອີຍ. ກາເຟກໍງາມຢູ່ພີ່ນ້ອງ ເປັນໝາກດົກຢູ່. ດົກພີ່ນ້ອງເອີຍ ກາເຟກໍໄດ້. ຟັກແມ້ວກໍບໍ່ຢາກງາມພີ່ນ້ອງ ຝົນມັນລິນຫຼາຍບໍ່ ຫຼືແນວໃດ ມາຫວ່າງນັ້ນງາມຂະໜາດ. ມາແຖວນີ້ຄືມາຊິໃບກູດໃບງໍເບິດພີ່ນ້ອງເອີຍ ຫຼືວ່າຝົນມັນຕົກແຮງຫຼາຍບໍ່ ຫຼືແນວໃດ. ຝົນກໍຕົກຫຼາຍແດ່ພີ່ນ້ອງເອີຍ ບາງທີກໍເປັນເດືອນຈັ່ງໄດ້ເອື້ອນ ບໍ່ຖືກແດດບໍ່ ຫຼືຈັ່ງໃດ. ຕົ້ນນີ້ກໍສຸກໄປນຳແຫຼະພີ່ນ້ອງ. ສຸກກ່ອນນີ້ກໍຊິຫຼົ່ນແລ້ວພີ່ນ້ອງເອີຍ ບໍ່ທັນມີຄົນຊື້ ຫຼົ່ນຖິ້ມຊື່ໆແລ້ວ. ຄັນບໍ່ກໍເກັບເມືອໄວ້ເທົ່ານັ້ນແຫຼະພີ່ນ້ອງເອີຍ ເກັບເມືອຕາກໄວ້ຢູ່ເຮືອນ ຂາຍເປັນໝາກແຫ້ງ ຫຼືຊິສີກໍໄດ້ພີ່ນ້ອງ ວ່າຕັ້ງແຕ່ມັນອັນນັ້ນ ເກັບກາງເທີນພີ່ນ້ອງເອີຍ ມັນໜ້ອຍດຽວ. ຕື່ມກໍຫຼາຍວຽກແດ່ ຈັກເຮັດອີ່ຫຍັງຕໍ່ຫຍັງ. ຕົ້ນນີ້ກໍສຸກຄືກັນພີ່ນ້ອງເອີຍ ເປັນເພ້ຍຕົ້ນນີ້ ໝາກບໍ່ຢາກງາມ ເປັນເພ້ຍ. ດົກຂະໜາດ. ຄືໝາກກໍບໍ່ຢາກງາມເລີຍພີ່ນ້ອງ ບໍ່ຢາກມີຮອດໝາກຊ້ຳພີ່ນ້ອງ ໝາກກໍຂອດງໍໆ. ກ້ອງນີ້ກໍປູກກາເຟໃສ່ພີ່ນ້ອງ ກໍງາມຢູ່ ກາເຟກໍໄດ້. ພວມຕັດມື້ນີ້ບໍ່ ຕັດແຕ່ວານນີ້ບໍ່? ຕັດໃບນີ້ ຫຼາຍມື້ເນາະ ຕັດມື້ລະເລັກລະນ້ອຍ. ນີ້ຕັດຕອນເຊົ້າມານີ້. ໂອ້ ມັນຕັດບໍ່ໄດ້ເອົາງ່າຍ ມື້ລະເລັກມື້ລະນ້ອຍ ເນາະ ບໍ່ອຶດແຕ່ວຽກ. ຝົນຕົກແດ່ ກ່ອນໄປແດ່ ເມື່ອຍ ຄືວ່າແຫຼະ ສອງຄົນ ສອງເຖົ້າ ຄັນຕັ້ງຕັດນີ້ຈັກມື້ຊິແລ້ວ ສາມມື້ແລ້ວເນາະ ສອງສາມ ໝາກກໍບໍ່ຢາກຫຼາຍເນາະ ໝາກບໍ່ຢາກຈັບ. ຝົນລິນ ຂ້ອຍມາຊ່ວງນັ້ນ ໂອ້ ງາມເດ້ ໝາກອັນນີ້ເຈົ້າ ຈົນຂ້າງຢາກຫັກ ມາຊ່ວງນີ້ເພາະວ່າບໍ່ມີຮອດໝາກ. ກໍເປັນນຳຝົນລິນນີ້ແຫຼະເນາະ. ບໍ່ໄດ້ຕັດໃບມັນນີ້ແຫຼະ ມີແຕ່ເກັບ. ມັນຕ້ອງບໍ່ໄດ້ຕັດໃບນີ້ເນາະ ເນາະ. ເຮົາບໍ່ໄດ້ອະນາໄມໃບມັນເນາະ. ແມ່ນ ມັນກໍແມ່ນ ມັນຫຼາຍ ບາງທີມັນຈະເອົາຫຍັງມາເປັນ. ຂຶ້ນໃໝ່ເນາະ. ໄດ້ແລ້ວບໍ່ປີໜຶ່ງປູກມານີ້? ຮອດບໍ່ປີ? ຍັງບໍ່ທັນຮອດເນາະ. ປູກ ປູກຫວ່າງແລ້ງນີ້ມາເນາະ ປູກຫວ່າງແລ້ງມາພີ່ນ້ອງເອີຍ ເດືອນ 3 ເດືອນ 4 ນີ້ກໍເດືອນຫຍັງ ເດືອນ 8 ເນາະ ເດືອນນີ້ ເດືອນ 4 ກໍໄດ້ 4 ເດືອນ 5 ເດືອນເທົ່ານັ້ນແຫຼະ. ຄົວບໍ່ທັນພີ່ນ້ອງເອີຍ ວຽກຫຼາຍເພິ່ນກໍໄດ້ ບໍ່ທັນຕັດໃບ ບໍ່ທັນອະນາໄມມັນ. ເກັບຂາຍ ບໍ່ໄດ້ໃສ່ຝຸ່ນໃສ່ປຸຍ. ບໍ່ ມັກງ່າຍຫຼາຍ. ເຫງົາແລ້ວມັນເປື່ອຍບໍ່? ເຫງົາມັນເປື່ອຍເລີຍ. ນີ້ສາເຫດດຽວນະ ມັກເປື່ອຍເປັນແນວນີ້. ມັກເປື່ອຍນີ້ ຮາກມັນຂາດ ຮາກມັນຕາຍ ຮາກມັນເປື່ອຍເນາະ ແລ້ວມັນເຫງົາ ມັນຍຸບ. ຮາກມັນເປື່ອຍ. ປົກກະຕິນີ້ຂ້ອຍຫົດຝຸ່ນນີ້ ແມ່ນບໍ່ ແມ່ນຫົດ 3-4 ມື້ກໍຫົດໂລດ ສອງປຸຍ. ໂອ້ ຕັກນ້ຳໃນອັນນັ້ນບໍ່ ນ້ຳຝຸ່ນໃນປຸຍຫັ້ນບໍ່ມາຫົດ? ເອີ ຝຸ່ນໝັກເອົາເນາະ ຝຸ່ນໝັກນີ້ແຫຼະ. ເອົາ ຂີ້ໄກ່ເດ້ ບໍ່ໄດ້ຊື້ມາໃສ່ບໍ່? ໃສ່ຄືກັນເນາະ. ວ່າຂີ້ໄກ່ບໍ່ໄດ້ຊື້ມາໃສ່ບໍ່ເດ? ບໍ່ໄດ້ໃສ່ເລີຍນະ. ບໍ່ ມັນເບິດຝຸ່ນ ເບິດຝຸ່ນເນາະ ຊ່ວງໜຶ່ງ ໂອ້ຍ ຂີ້ໄກ່ນີ້ງາມຄັກໄດ໋ ຍິນວ່າເນາະ ໄດ້ໃສ່ ຄືວ່າແລ້ວ ຊ່ວງຝົນ ຈັກວ່າມັນຊິເປື່ອຍບໍ່ຈັກ ໃສ່ຂີ້ໄກ່. ຫວ່າງນັ້ນໄດ້ເປັນເທົ່າໃດ ເປັນ 30-40 ເຈົ້າວ່າເນາະ. 30-40 ຖົງ. ແຕ່ໂຕນີ້ນີ້ 40 40 ຖົງ 40 40 ປາຍ 43 ຖົງ. ດຽວນີ້ໄດ້ຈັກຖົງຊະດຽວນີ້? ສາມ ຍັງເຫຼືອສາມຖົງ ເຫຼືອແຕ່ປາຍມັນ. 40 ເອີ 40 ໄປຈັກໄປໃສເລີຍ ເຫຼືອແຕ່ປາຍ ໄດ້ແຕ່ສາມຖົງ ພີ່ນ້ອງເອີຍ. ລາຄາກໍຍັງພໍໄດ້ເນາະ ລາຄາເນາະ 200,000 200,000 ປາຍ ຢ່າງຫຼຸດກໍ 170,000 180,000 ກໍດີແຫຼະ. ເປີດໝາກ ໝາກທີ່ບໍ່ມີ ເຄີຍໄດ້ 40 50 ຖົງ ໄດ້ແຕ່ສາມຖົງເທົ່ານັ້ນ ພີ່ນ້ອງເອີຍ. ບໍ່ໄດ້ໃສ່ຝຸ່ນ ເພິ່ນກໍຫຼາຍວຽກ ພີ່ນ້ອງ ເຮັດສວນກາເຟແດ່ ສວນໝາກເວີແດ່ ເລີຍບໍ່ທັນ ສອງຄົນຜົວເມຍ ສອງເຖົ້າເພິ່ນ. ມື້ນີ້ເພິ່ນມາຕັດໃບ ກາເຟນີ້ ກອກນີ້ກໍງາມຢູ່ເນາະ ມັນໄດ້ກິນຝຸ່ນນຳນີ້ແຫຼະ ຄັນວ່າເຮົາໃສ່ຝຸ່ນກໍໄດ້. ກາເຟໃຫຍ່ນີ້ກໍຈຳເປັນໄດ້ຮື້ເນາະ ຮື້ອອກໄປເຮັດໝ່ອງໃໝ່ອີກ. ຈູເບິດແລ້ວ. ມັນຄືຍັງພໍໄດ້ເກັບຢູ່ ກໍບໍ່ຮື້ເນາະ. ປີໜ້ານີ້ຈຳເປັນເນາະ ມັນຈຸເບິດ. ບໍ່ມີລາຄາກໍຮື້ມັນຖິ້ມໝົດແຫຼະ ບໍ່ປີໜ້າເນາະ. ມັນລາຄາມັນພໍໄດ້ຢູ່ດອກປີນີ້ ຕາມເບິ່ງ ຫາກແຕ່ໝາກເຮົາຕິມັນບໍ່ໄດ້ນີ້ ໝາກເຮົາຊິບໍ່ມີນີ້ ວ່າແຕ່ 4-5 ມື້ຈະກໍໄດ້ເກັບຍາມນີ້. ແມ່ນແຕ່ວ່າ ແມ່ນ ສີ່ມື້ ມື້ຫ້າເກັບ ໄປມາເກັບອີກຄູ່ມື້ ມື້ວານນີ້ກໍເກັບ ມື້ນີ້ກໍເກັບ ເກັບ ມັນໂລດໃຫຍ່ແລ້ວບໍ່ທັນ. ໂອ້ ສະເພາະມັນບໍ່ມີໝາກ ມັນເກັບຢູ່ທຸກມື້ ເບິດຜູ້ໜຶ່ງກັບຜູ້ໜຶ່ງ ຜູ້ໜຶ່ງຢູ່ກໍກັນນະ ທັງຂາຍແດ່ ທັງໝູ່ຂໍແດ່ເນາະ. ເອີ ໄປຂໍຊ່ວງມັນບໍ່ມີນີ້ ຫ້ວຍ ມັນກໍຄືວ່ານະ ກໍຫຼອນເບິດຄ້າງເລີຍນະ ກໍຊ່ວງມັນເປັນຫຼາຍໆ ເອີ ກໍຢ່າດອກ ຍັງພໍມີພໍໄດ້ເກັບ. ໝວຍທໍ່ມື້ ຜູ້ທີ່ເຂົາກໍເອົາ ຕັດແລ້ວກໍໃສ່ຝຸ່ນ ຂອງມັນເປັນ ຂຶ້ນໃໝ່ເນາະ ເປັນໃໝ່ອີກ. ສາມມື້ສີ່ມື້ເກັບເທື່ອໜຶ່ງ ວ່າເກັບຢູ່ຄູ່ມື້ ເພິ່ນໝາກເພິ່ນບໍ່ຢາກມີແດ່ ຫ້ວຍ ຫຼອນຕິ ຈັກໝາກນ້ອຍໝາກຫຍັງ ເກັບເບິດເດ້ ມັນກໍມັນໄດ້ເກັບຄູ່ມື້ນັ້ນນະ. ເອີ ຄັນວ່າຊິເອົາຫ້າມື້ຫົກມື້ກໍເປັນຫົກມື້ຊະ ຫ້າມື້ຊະ ໄດ້ ເນາະ ເກັບຫາໄປເລີຍ ບໍ່ເປັນຕິ ບໍ່ເປັນລະບົບລະບຽບ. ປົກກະຕິມັນກໍສາມມື້ສີ່ມື້ເນາະ ເຮົາຈັ່ງເກັບເທື່ອໜຶ່ງ. ເອີ ກໍຍັງ ນີ້ສີ່ມື້ ມື້ທີຫ້ານະເກັບ. ເກັບຢູ່ຄູ່ມື້ ຫ້ວຍ ມັນບໍ່ທັນໃຫຍ່ ເພິ່ນວ່າເກັບອີກ ບໍ່ທັນໃຫຍ່ເກັບອີກ ເບິດ ບາດນີ້ບໍ່ຍັງ. ຊ້ຳຊິໄດ້ຖົງເດ້ ບໍ່ແມ່ນຂອງງ່າຍ ມັນໜ່ວຍນ້ອຍເນາະ. ຖົງບໍ່ແມ່ນງ່າຍ ຖົງໜຶ່ງກໍ 25 ໂລ ຊ້ຳຊິໄດ້ 25 ໂລ ເຈົ້າເບິດເທົ່າໃດ? ເຈົ້າວ່າໄດ້ແຕ່ສາມຖົງ. ຕົວຄ້າງໄດ້ແຕ່ສາມຖົງ ຍົກເວີເປັນຮ້ອຍຂຸມ. ໂອ້ຍ ມັນກະບໍ່ໄດ້ແລ້ວຄັນແນວນັ້ນ. ມັນກະເປັນໄວຢູ່ດອກໝາກນີ້ເນາະ ວ່າແຕ່ເຮົາຕັດໃບມັນອອກໃສ່ຝຸ່ນເລີຍກະຄາວດຽວດອກ. ບໍ່ໄດ້ເກັບຫ້າມື້ ເກັບໂລດແຫຼະ. ກໍບໍ່ມີກໍຫ້າມື້ກໍພໍໄດ້ເກັບຢູ່ແຫຼະ. ມີບໍ່ມີກໍຫ້າມື້ເກັບຢູ່ຊັ້ນແຫຼະ. ປາຫຶງກໍບໍ່ໄດ້. ຄັນບໍ່ຊັ້ນມັນກໍແກ່ເນາະ ຄັນເຮົາບໍ່ເກັບປານນັ້ນກໍແກ່ເດ້. ແກ່. ອາຍຸເຂົາບໍ່ເຖິງ. ຫ້າມື້ເກັບ ຫ້າມື້ເກັບ ກໍໄດ້ເງິນຫັ້ນແຫຼະ. ຄັນຊາບວ່າອາໄສກາເຟມັນກໍປີໜຶ່ງຈຶ່ງໄດ້ເກັບເທື່ອໜຶ່ງ. ບັດນີ້ບັດເຈົ້າກິນເຈົ້າໃຊ້ເດ້ ຊ້ຳຊິຮອດຍາມກາເຟອີກປີໜ້າ. ໃຊ້ຄູ່ມື້ ແລ້ວບັດເສຍຫຍ້າຄ່າຫຸ່ນກໍ ຄັນບໍ່ທັນມາກໍໄດ້ຈ້າງອີກ ຊິໄດ້ເງິນໃສແຫຼະ. ລາຄາຄືຄູ່ມື້ນີ້ ເຮັກຕາຕໍ່ເຮັກຕາສູ້ມັນບໍ່ໄຫວເດ້. ບໍ່ໄຫວອີ່ຫຼີແຫຼະ ແມ່ນ. ມັນບໍ່ໄຫວເດ້. ເພາະວ່າເຮົາຮັກສາດີໄດ໋. ໂອ້ ກາຍເຄິ່ງກັນພຸ້ນແຫຼະເນາະ ສອງສາມທົບພຸ້ນບໍ່ຈັກ. ຄືເຮົາເກັບຕອນເດືອນ 5 ເດືອນ 6 ເດືອນ 5 ເດືອນ 6 ຫົວ ມື້ເກັບ 40. 40 ຖົງບໍ່? ມັນໃຫ້ລາຄາຕົວລະແສນໜຶ່ງ. ອ້າວ ແສນໜຶ່ງກະເທົ່າໃດ? 10 ຖົງກະລ້ານໜຶ່ງ 40 ຖົງກະ 4 ລ້ານ ຖ້ຽວໜຶ່ງ. 4 ລ້ານ 4 ລ້ານປາຍ ຊັ້ນແຫຼະ. ມາເດືອນໜຶ່ງເທົ່າໃດ? ຫ້າສີ່ຊາວ ເດືອນໜຶ່ງສາມ ເດືອນນີ້ນີ້ລາຄາໝາກເວີມັນຢູ່ເຫິງ ເດືອນຕົວນີ້ນີ້. ແຕ່ເກົ່າມັນບໍ່ແສນປາຍ ແລ້ວກໍ 70-80 ຢູ່. ບາດນີ້ກໍຂີ້ຄ້ານໃສ່ຝຸ່ນ ສາເຫດມັນ ມັນບໍ່ໄດ້ຫຼາຍເນາະ ມັນໄດ້ໝາກຫຼາຍຢູ່ ແຕ່ວ່າລາຄາມັນບໍ່ສູງເນາະ. ລາຄາ ໂອ້ ເທົ່າໃດຄືຈັ່ງຊີ້ນີ້ 200,000 ນີ້ຊິຮອດ ມັນກໍຄັກເລີຍ. 40 ຖົງກໍເທົ່າໃດ ເຈົ້າວ່າ 8 ລ້ານແຫຼະ ແມ່ນແຕ່ວ່າ ຖ້ຽວໜຶ່ງ ໄວ້ຕິເນາະ. ກໍໄດ້ໄວເດ້ ຄັນແນວນັ້ນ ເດືອນຊາດນຳກາເຟ ປີໜຶ່ງເກັບເທື່ອໜຶ່ງ. ອັນນີ້ວັດຊ້ຳຊິຮອດຍາມກາເຟຈັກເດືອນເຈົ້າວ່າ 12 ເດືອນ ຈະໄດ້ເກັບເທື່ອໜຶ່ງ ແມ່ນແຕ່ວ່າ ອັນນີ້ຫ້າມື້ເກັບ. ເດືອນໜຶ່ງຫົກເທື່ອເດ້. ເດືອນໜຶ່ງຫົກເທື່ອເກັບ ປີໜຶ່ງເຈົ້າຊິວ່າເທົ່າໃດ? 10 ເດືອນກໍ 60 ເທື່ອແຫຼະ ຄັນວ່າໄດ້ ຄືວ່າ 40 ຖົງ 40 ຖົງ. ລາຄາຄືດຽວນີ້ ແຕ່ປີກາຍມັນກໍບໍ່ເປັນດີ. ປີກາຍມັນວ່າ 30 ພັນ ຖົງໜຶ່ງ 30 ພັນ ເພິ່ນແຮງອັນນັ້ນເນາະ. 50 60 ເກັບ. 30 ກະ ໄດ້ເງິນລ້ານປາຍ. ມັນກໍເວົ້າບໍ່ຖືກ. ມັນກໍ ນີ້ມັນໝູ່ກໍບໍ່ເປັນຄືກັນແຫຼະ. ມັນບໍ່ມີຄືກັນນະ ມັນລາຄາມັນຍັງຂຶ້ນ ມັນຂຶ້ນຍ້ອນມັນບໍ່ມີນີ້ແຫຼະ ລາຄາມັນຈຶ່ງຂຶ້ນ. ຄັນມັນມີຄືຄູ່ປີມັນກະບໍ່ອັນນັ້ນ. ມັນກໍລົງນີ້ແຫຼະ ອັນບໍ່ເຫິງປານນີ້. ບໍ່ເຫິງໝາກອັນນີ້ນະ ປີກາຍຍາມນີ້ມັນຍັງລົງບໍ່ໄດ້. ຕະກີ້ຂ້ອຍປູກຫວ່າງນັ້ນ ຄືວ່າລະເງິນມັນຍັງເປັນລາຄາ ຖົງໜຶ່ງ 3,000 5,000 ກີບ ກໍໄດ້ຂາຍຫັ້ນແຫຼະ. ຄັນບໍ່ຂາຍກໍມັນຊິແກ່ ໄປເກັບເກືອໝູເກືອອີ່ສັງໄປ. ອັນນີ້ເພິ່ນນີ້ຄັນບໍ່ເປັນລາຄາແລ້ວກໍຂາດໄດ້ອີກໃບ ເພາະວ່າ ງ່າຍຄືຍາກ ງ່າຍຄືຍາກ ຍາກຄືງ່າຍເນາະ ປູກໝາກນີ້ເນາະ. ເຮົາກໍໄປຫາເຮັດວຽກຕົວໃໝ່ ປາມັນກໍ ປາແລ້ວກັບມາຊ້ຳວ່າມັນຂຶ້ນລາຄາແລ່ນມາ ມັນກະ ກໍບໍ່ແມ່ນງ່າຍ. ມັນກະຫົກເບິດແຫຼະ. ທີ່ໄດ້ຕັດນີ້ ແລ້ວກໍຮັກສາໃສ່ຝຸ່ນໃສ່ຝອຍເດືອນໜຶ່ງ ແລ້ວມັນກໍໂຍມາຄືນ. ກໍໄດ້ 10 ປາຍຫາ 20 ໂລດແມ່ນ. ຍາກແຕ່ຊ່ວງເຮົາເຮັດຄ້າງນີ້ເນາະ ເຮັດຄ້າງນີ້ແຫຼະ ເຮັດຄ້າງກັບຕັດໃບຊີ້ເດ້. ຕັດໃບຍັງວ່າມັນແລ້ວຄ້າງແລ້ວ ຄັນແລ້ວຄ້າງແລ້ວກໍສ່ຳວ່າມັນແລ້ວ ມັນເຮັດຄ້າງນີ້ມັນໄດ້ລົງທຶນຫຼາຍແດ່ ແຕ່ຕອນຄ້າງນີ້ແຫຼະ. ຄັນແລ້ວຄ້າງມັນແລ້ວກໍວ່າແຕ່ມີນ້ຳມີຝຸ່ນມັນກໍໄປເລື້ອຍໆ ຕັດໃບອະນາໄມມັນ. ກໍໄປຊື້ຫຼັກຊື້ໄມ້ຊື້ອັນນີ້ກໍເບິດຄູ່ຢ່າງນີ້ກໍຫຼາຍເຕີບໄດ໋ ເຮັດຊ່ວງແລກນີ້ກໍໄດ້ ແຕ່ມັນກໍກຸ້ມຫຼາຍປີເນາະ. ກໍຫຼາຍປີພີ່ນ້ອງເອີຍ. ມັນຈັ່ງໜຶ່ງໝາກເວີນີ້ມັນຫາເງິນໃຫ້ເຮົາເລີຍ. ຂໍພຽງແຕ່ເຈົ້າຕັດໃບມັນນະ. ໃສ່ຝຸ່ນເນາະ ຫົດນ້ຳ. ບັດພະຍາດຫຼັກໆ ມັນພະຍາດອີ່ສັງມາເຮັດມັນນີ້? ຈັກນະ ບໍ່ເຫັນນະ. ມີແຕ່ແມງອັນເຈາະໝາກມັນຫັ້ນແຫຼະເນາະ. ມີ ແຕ່ມົດ ມົດເນາະ. ຄັນມີມົດເຮັດໃຫ້ໃບກູດພີ່ນ້ອງເອີຍ ກັບແມງ ເຂົາເອີ້ນແມງ ມົດ ແລ້ວກໍມົດ ເຮົາມາປະເຫິງຫຼາຍມັນກໍມີມົດແຫຼະ. ມົດນີ້ມັນເຮັດໃຫ້ຍອດມັນຫົດເດ້ ຍອດຫົດນີ້ກໍບໍ່ເປັນ ຍອດຫົດຍອດກູດເນາະ. ແຕ່ວ່າຮັກສາມັນງ່າຍ. ບໍ່ມີບໍ່ຫອຍ? ຂ້ອຍເຫັນໄປຂ້າງພວກນັ້ນ ເຫັນຫອຍ ຫອຍຂຶ້ນມາກິນ. ບໍ່ ເຫັນຂ້າງ ແມ່ນໆ ຂ້ອຍເຫັນເຂົາສອນຂ້ອຍໄປມື້ກ່ອນ ສວນຂອງຕາທ້າວ ສອນໃຫ້ເບິ່ງອີກ. ໂອ້ ຫຼາຍ ຫຼາຍແຮງ ຫອຍນ້ອຍໆ ຫຼາຍແຮງ. ຮັກສາຂ້ອຍປູກ ຂ້ອຍບໍ່ເຫັນຫອຍນະ ເບິ່ງຂອງເຂົາ ປາ ຫອຍຂະໜາດ. ເອົ້າ ມັນມີເປັນບາງບ່ອນນະ ຫອຍກໍໄດ້ ບໍ່ ຫ້ວຍມະລື ຫ້ວຍອັນນີ້ນະ ເທິງນີ້ນະ ກອງ 18 ເຮົານີ້ນະ ມີຫອຍຄືກັນ. ໂອ້ ຊ່ອນບ່ອນໜຶ່ງບໍ່ໄດ້ໜ້ອຍເດ້. ຄັນຊ່ອນຫຸ້ມເບິດຫັ້ນໄດ້ຢູ່ ຖ້ຽວລະໂລ ຂ້ອຍກະເບິ່ງ ຫອຍນ້ອຍ ມັນຢູ່ໃນໃບ ໄຂ່ໃນໃບເລີຍ. ມັນກິນໃບເນາະ. ແມ່ນ ກັດຍອດອ່ອນໆ ມັນກັດ ຢູ່ໃນເຫງົ້ານີ້ກໍກັດ. ຂ້າງນັ້ນມີເດ້ ປາຫ້ວຍເຮົາ ປາຫ້ວຍມີ. ເຫັນຢູ່ຫອຍ. ຫາກເບື້ອງນີ້ບໍ່ມີເນາະ. ມັນບໍ່ຫຼາຍເດີ. ອັນນັ້ນບໍ່ມີ. ສຳຄັນເຮົາ ຕອນນັ້ນຂ້ອຍສີດຢາ. ແມ່ນ ຄັນໄດ້ສີດກໍແລ້ວໄປຫອຍ. ສຳຄັນເຮົາຕັດໃບໄດ້ຫັ້ນແຫຼະ ຄັນບໍ່ມີໃບມັນກໍບໍ່ມີໝ່ອງຢູ່. ມັນຢູ່ໃນໃບນະ ຫອຍນະ. ຕົວນີ້ແຫຼະ ໂຕບໍ່ໄດ້ເຮັດ ບໍ່ໄດ້ຫຍ້າໄດ້ຊາຍ ທັງບໍ່ໄດ້ເຮັດອີສັງ ຝຸ່ນກໍບໍ່ໄດ້ໃສ່ ອີສັງບໍ່ໄດ້ໃສ່ ແຕ່ປູກກໍແລ້ວເລີຍ. ນີ້ບໍ່? ມີຕົວດຽວນີ້ແຫຼະ. ເອົາ ກໍມາເຮັດຢູ່ນີ້ນີ້. ໂອ້ ຢູ່ບ່ອນນີ້ງ່າຍເນາະ. ມັນເປັນ ມີແຕ່ຮອດຍາມເກັບມາເກັບເອົາໂລດ. ວ່າມັນກໍບໍ່ງາມແຫຼະ. ເຮັດມັນງ່າຍກໍເລີຍປະໄປຕາມໃຈມັນເນາະ. ມັນຄາກາເຟເສຍ ມັນບໍ່ໄດ້ເຮັດ. ວຽກຫຼາຍພີ່ນ້ອງເອີຍ ຄານຳກາເຟແດ່ ສອງຄົນຜົວເມຍ ວຽກຫຼາຍໂພດ. ໂອ້ ບໍ່ໄດ້ແລ້ວເດ້. ຊ້ຳຊິແບກກາເຟຂຶ້ນເທິງກໍບໍ່ງ່າຍອີກ. ມາແລ້ວກໍໃສ່ປຸ໋ຍກໍໄປຂູດໃສ່ອີກ. ຄັນກຳຖິ້ມ ກຳຖິ້ມຄືໝູ່ກໍແມ່ນຢູ່ດອກ. ໂຕກະດິນຂ້ອຍ ມັນບໍ່ຂຸດກໍມັນກໍບໍ່ຍາກ. ເພິ່ນເວົ້າເລື່ອງກາເຟພີ່ນ້ອງ ເພິ່ນປູກກາເຟເທິງພູ. ຄືວ່າແຫຼະ ດິນຂ້ອຍມັນຫຼາຍຄືວ່າແຫຼະ ຄັນບໍ່ຂຸດ. ແຕ່ວ່າມັນຊ້າ. ຊ້ານຳກາເຟ ແລ້ວກໍມາຖິ້ມຕົວນີ້. ເຮັດຫຍັງກໍຊ່ຳຊິໄດ້ເນາະ ເຮັດຫຼາຍແນວກໍແຮ່ງສັບສົນ ງົງເອົາໄປມາ. ແຕ່ມັນນີ້ໄຄຢູ່ດອກ ຕົວນີ້ໄປກໍຮັກສາແຕ່ມັນນີ້ແຫຼະ ມັນແດດບໍ່ໄດ້ເດ້ກາເຟ. ແຕ່ວ່າກວດຕັດເອົາປູກໃໝ່ອີກ ປູກມັນເຕັມໝົດ. ບໍ່ໄດ້ເກັບທີ່ນາ. ບັດໃສ່ຝຸ່ນ ເຈົ້າໃສ່ປຸ໋ຍ ໃສ່ປຸ໋ຍອີສັງເຈົ້າວ່າ? ອັນນີ້ ໃສ່ປຸ໋ຍ 16 ປຸ໋ຍ 16 ບໍ່? 16-20 ບໍ່? ໂອ້ ສູດສະເໝີ 16 16. ກໍໃສ່ຝຸ່ນຄອກນຳເນາະ ເປັດຂີ້ໄກ່. ບໍ່ປາແຫຼະ. ນ້ຳນັ້ນເດ້ ກູເຮັດຢູ່ຄັນຫຸ. ໂອ້ ເຮັດເອງນຳ ຊີວະພາບຕົວນັ້ນເນາະ. ເບື້ອງນີ້ກໍເປັນອີກເຈົ້າໜຶ່ງພີ່ນ້ອງ ປູກມະເຂືອ ປູກກາເຟນຳ. ເຮັດຫຍັງກໍຊ່ຳຊິໄດ້ເດ້ ບໍ່ແມ່ນຂອງງ່າຍ. ຟາກມັນເພິ່ນຕັດເບິດຂ້າງເລີຍພີ່ນ້ອງເອີຍ ກາເຟມັນໃຫຍ່ແລ້ວກໍເລີຍຕັດ ເລີກຂ້າງໂຕນັ້ນອອກອີກ. ກໍເຮັດຫຍັງກໍບໍ່ແມ່ນງ່າຍພີ່ນ້ອງ ຊ່ຳຊິໄດ້ ກໍຍ້າຍມາເຮັດຢູ່ເບື້ອງນີ້ພີ່ນ້ອງ ເພິ່ນຕັດເບື້ອງນັ້ນ ປູກເບື້ອງນີ້ຂຶ້ນ ແລ້ວກໍຕັດເບື້ອງນັ້ນ. ຊ່ຳຊິແລ້ວກໍພໍແຮງພີ່ນ້ອງເອີຍ. ໃກ້ຫ້ວຍກໍງ່າຍພີ່ນ້ອງ ຍາມແລ້ງກໍອາໄສນ້ຳຫ້ວຍນີ້ແຫຼະຫົດເລີຍ. ບາງປີກໍມັນແລ້ງພີ່ນ້ອງ ນ້ຳຫ້ວຍນີ້ກໍບໍ່ພໍ ຫົດກໍໄດ້. ຝຸ່ນເພິ່ນພີ່ນ້ອງ ເພິ່ນເຮັດໃຊ້ເອງເລີຍ ຕາກແດດປະໄວ້ຢູ່ນີ້. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມພີ່ນ້ອງ. ໂຊກດີ ໂຊກດີ.